ສະບາຍດີ ສະບາຍດີທຸກໆທ່ານ. ຄລິບນີ້ເຮົາຊິພາມາເບິ່ງເນາະ ຈະເປັນພາບທຳມະຊາດສວຍສົດງົດງາມຂອງລ່ອງນ້ຳວຽນ ແລ້ວກະພາບທົ່ງໄຮ່ທົ່ງນາທຳມະຊາດເຂດຊົນນະບົດເນາະ ຂອງບ້ານເມືອງວຽນ ເມືອງຊຳເໜືອ ແຂວງຫົວພັນ. ບ້ານເມືອງວຽນ ເມືອງຊຳເໜືອ ແຂວງຫົວພັນເນາະ ກະຄືໝູ່ບ້ານໜຶ່ງເນາະ ທີ່ວ່າແຍກອອກຈາກທາງບ້ານດ້ວນເນາະ ລົງມາຜ່ານເມືອງຍອງ ຫ້ວຍໂຂງລົງມາ ເຊິ່ງວ່າຫ່າງຈາກ ໃກ້ຈາກຕົວເມືອງຊຳເໜືອປະມານ 50 ກວ່າກິໂລແມັດເນາະ. ປະຊາຊົນບ້ານນີ້ອາໄສການເຮັດໄຮ່ເຮັດນາເປັນອາຊີບຫຼັກ. ນີ້ກໍຄືພາບທົ່ງໄຮ່ທົ່ງນາຂອງເຂົາເຈົ້າເນາະ. ນີ້ເປັນສາຍນ້ຳວຽນທີ່ໄຫຼມາຈາກສະເຫຼີຍ ຫຼືວ່າບ້ານໂພນໄຊເນາະ. ໄຫຼມາກວ່າຊິຮອດເມືອງວຽນນີ້ກໍໄກພໍສົມຄວນພີ່ນ້ອງເອີຍ. ລະດູນີ້ເປັນລະດູລ້ຽງ ເວລາກໍປະມານ 7-8 ໂມງນີ້ເນາະ ເຊິ່ງວ່າເຮົາຖ່າຍຄລິບນີ້ນີ້ ພໍດີຕາເວັນກຳລັງແດດພໍດີເນາະ. ພາບທຳມະຊາດສວຍສົດງົດງາມພີ່ນ້ອງເອີຍ. ໝູ່ບ້ານນີ້ມີປະມານ 80 ປາຍກວ່າຫຼັງຄາເນາະ ອາໄສການເຮັດໄຮ່ເຮັດນາ. ນີ້ກໍຄືພາບທົ່ງໄຮ່ທົ່ງນາຂອງເຂົາເຈົ້າ ເຊິ່ງວ່າງາມກວ້າງເນາະ. ນີ້ກໍເປັນສາຍນ້ຳວຽນ ໂຄດງາມເລີຍພີ່ນ້ອງເອີຍ ທຳມະຊາດບ້ານເມືອງວຽນນີ້ນະ. ຖ້າຜູ້ໃດເຄີຍໄປເຄີຍມາກໍຄືຊິໄດ້ເຫັນແລ້ວເນາະ. ໂຄດງາມເລີຍ ຟ້າສ່ອງໃສ່ ແສງຕາເວັນສ່ອງໃສ່ ຍິບຍັບຍິບຍັບ ໂຄດງາມເລີຍພີ່ນ້ອງ. ສາຍນ້ຳວຽນເນາະ ເຂົາອາໄສການເຮັດສວນປູກຜັກ ເຮັດໄຮ່ເຮັດນາດ້ວຍແມ່ນ້ຳສາຍນີ້ ແຕ່ດຶກດຳບັນມາເນາະ. ນີ້ໂຄດງາມເລີຍພີ່ນ້ອງ. ຊ່ວງນີ້ອາກາດເລີ່ມເຢັນແລ້ວເນາະ ເພາະວ່າຍ່າງເຂົ້າເດືອນ 10 11 ລົງນີ້ກະຄ່ອນຂ້າງວ່າໜາວແລ້ວ. ໂຄດງາມເລີຍແມ່ນ້ຳສາຍນີ້ນະ. ແມ່ນ້ຳສາຍນີ້ໄຫຼໄປປ່ອງສູ່ນ້ຳຊຳເນາະ ເຊິ່ງວ່າຈະບໍ່ຫ່າງໄກຈາກບ້ານເມືອງວຽນນີ້ປານໃດ. ແຕ່ບ້ານເມືອງວຽນນີ້ໄປກໍປະມານ 4 ຫຼັກເນາະ ວ່າໃກ້ສຸດກໍປະມານ 5 ຫຼັກ ກະປ່ອງໃສ່ນ້ຳຊຳ ແລ້ວກໍໄຫຼລົງສູ່ຊຳເຕີເນາະ. ພາບທຳມະຊາດໂຄດງາມເລີຍພີ່ນ້ອງ. ສ່ວນຫຼາຍປະຊາຊົນແຖວນີ້ອາໄສເປັນຊາວກະສິກອນເນາະ ເຮັດໄຮ່ເຮັດນາ ປູກຝັງລ້ຽງສັດ ສ່ວນຫຼາຍກະຫາລາຍໄດ້ສູ່ຄອບຄົວກະແມ່ນປູກຝັງລ້ຽງສັດ ບໍ່ຄ່ອຍມີລາຍຮັບຈາກທາງອື່ນປານໃດເນາະ ເພາະວ່າເຂດຊົນນະບົດນີ້ມັນບໍ່ມີໂຮງຈັກໂຮງງານຄືຢູ່ໃນເມືອງໃຫຍ່. ຕື່ນແຕ່ເຊົ້າຂຶ້ນແຕ່ລະມື້ນີ້ກໍມີແຕ່ໄປໄຮ່ໄປນາ ເກືອເປັດເກືອໄກ່ເນາະ ແຕ່ວ່າກໍມີຄວາມສຸກໄປອີກແບບ ກໍບໍ່ວຸ່ນວາຍຫົວໃຈຄືຄົນໃນເມືອງໃຫຍ່ປານໃດເນາະ ມ່ວນໄປຄົນລະແບບແຫຼະພີ່ນ້ອງເອີຍ. ຊີວິດຂອງຄົນເຮົານີ້ມັນເລືອກເກີດບໍ່ໄດ້ເນາະ ເລືອກເກີດໄດ້ຜູ້ໃດກໍຢາກຮັ່ງຢາກມີໝົດນັ້ນແຫຼະ ແຕ່ວ່າກໍເຮັດຫຍັງບໍ່ໄດ້ເນາະ. ຜູ້ເປັນແນວໃດກໍມີ ຢູ່ດ້ວຍຄວາມພໍພຽງ ເຮັດໄຮ່ປູກຝັງລ້ຽງສັດ ອາຊີບຫຼັກເນາະຂອງຊາວບ້ານເຂດວຽນເຂດນີ້. ນີ້ກໍຄືສະພາບເສັ້ນທາງເນາະ ເສັ້ນທາງນີ້ກໍທະລຸມາຫຼາຍປີແລ້ວ 10 ປາຍກວ່າປີ ກໍຍັງບໍ່ທັນໄດ້ຮອດທາງຍ່າງປານນີ້ເນາະ ກໍຄືຊິອີກບໍ່ດົນດອກ. ພາບທົ່ງໄຮ່ທົ່ງນາເນາະ ຝູງງົວຝູງຄວາຍພີ່ນ້ອງ. ເປັນລະດູທີ່ຫາກໍເກັບເຂົ້າແລ້ວໃໝ່ໆເນາະ. ສາຍນ້ຳໂຕນີ້ມັນກະອຸດົມສົມບູນຫຼາຍຢ່າງ ມີປູມີປາຫຼາຍຊະນິດ. ນີ້ກໍຄືຝູງງົວຝູງຄວາຍ ຫຼັງຈາກຍາມລະຕານແລ້ວ ເຂົ້າມາຢູ່ໄຮ່ຢູ່ນາ ກໍນອນຢູ່ກາງດອນຊອກດອນຊາຍເນາະ. ພາບທຳມະຊາດບ້ານນີ້ມັນໂຄດງາມຫຼາຍເລີຍພີ່ນ້ອງ. ຄັນຜູ້ໃດໄດ້ໄປໄດ້ມາກະຢ່າລືມແວ່ຢ້ຽມແວ່ຢາມເນາະ. ປະຊາຊົນບ້ານນີ້ກະຈິດໃຈດີພີ່ນ້ອງ ມີຄວາມສາມັກຄີຮັກແພງເນາະ. ເອົາ ຄລິບນີ້ກະຝາກໄວ້ສ່ຳນີ້ພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ຂອບໃຈພີ່ນ້ອງ.